ກອງກວດກາອາຫານ ແລະ ຢາ ກະຊວງສາທາລະນະສຸກ ຈັດພິທີທຳລາຍສິນຄ້າປະເພດອາຫານ, ຢາ ແລະ ຜະລິດຕະພັນການແພດທີ່ຕ້ອງຫ້າມ. ວັນທີ 21 ມັງກອນ 2026 ກອງກວດກາອາຫານ ແລະ ຢາ ກະຊວງສາທາລະນະສຸກ ໄດ້ຈັດພິທີທຳລາຍສິນຄ້າປະເພດອາຫານ, ຢາ ແລະ ຜະລິດຕະພັນການແພດທີ່ຕ້ອງຫ້າມ ຂຶ້ນທີ່ສະໜາມຂີ້ເຫຍື້ອຫຼັກ 32 ນະຄອນຫຼວງວຽງຈັນ ໂດຍການນຳທີມຂອງ ດຣ. ບຸນເລື່ອນ ພະລາຊະໂຍທາ ຫົວໜ້າກອງກວດກາອາຫານ ແລະ ຢາ, ມີບັນດາຂະແໜງການ, ອົງການຈັດຕັ້ງ ແລະ ວິຊາການທີ່ກ່ຽວຂ້ອງເຂົ້າຮ່ວມ. ສຳລັບສິນຄ້າອາຫານ, ຢາ ແລະ ຜະລິດຕະພັນການແພດທີ່ຕ້ອງຫ້າມ ທີ່ນຳມາທຳລາຍໃນຄັ້ງນີ້ ລວມມີ 212 ລາຍການ, ໃນນັ້ນມີປະເພດຢາ 58 ລາຍການ, ປະເພດອາຫານ ສີ່ລາຍການ, ອາຫານເສີມ 17 ລາຍການ, ອຸປະກອນການແພດ 13 ລາຍການ, ເຄື່ອງສຳອາງ 111 ລາຍການ, ຢາພື້ນເມືອງ ຫ້າລາຍການ, ເຄມີ ສີ່ລາຍການ, ລວມເປັນມູນຄ່າຫຼາຍກວ່າ 1 ຕື້ 519 ລ້ານກວ່າກີບ, ພ້ອມທັງໄດ້ປະຕິບັດມາດຕະການແກ້ໄຂຕໍ່ຜູ້ລະເມີດຄະດີ 164 ກໍລະນີ, ເປັນເງິນ 547 ລ້ານກວ່າກີບ ທີ່ໄດ້ມອບເຂົ້າງົບປະມານຂອງລັດ. ທັງນີ້ກໍເພື່ອສືບຕໍ່ຮັບປະກັນໃຫ້ປະຊາຊົນສາມາດເລືອກຊື້ ແລະ ບໍລິໂພກອາຫານທີ່ປອດໄພ, ຈຶ່ງໄດ້ຮຽກຮ້ອງຕໍ່ຜູ້ດຳເນີນທຸລະກິດໃຫ້ປະຕິບັດຕາມລະບຽບກົດໝາຍທີ່ໄດ້ວາງອອກຢ່າງເຂັ້ມງວດ ໃນການນຳເຂົ້າ, ສົ່ງອອກ, ຈຳໜ່າຍຜະລິດຕະພັນອາຫານ ແລະ ຢາທີ່ມີຄຸນນະພາບ ແລະ ມີຈັນຍະທຳ. ພ້ອມນັ້ນຍັງຝາກເຖິງພໍ່ແມ່ປະຊາຊົນທີ່ຊື້ສິນຄ້າຕ່າງໆ ຄວນສຶກສາເບິ່ງແຫຼ່ງທີ່ມາໃຫ້ລະອຽດ, ເລືອກສິນຄ້າທີ່ມີ ອຢ ແລະ ຖືກຕ້ອງ ເພື່ອຄວາມປອດໄພ ແລະ ບໍ່ເປັນອັນຕະລາຍຕໍ່ສຸຂະພາບ.